ສະບາຍດີ, ຂ້າພະເຈົ້າ ທ້າວ ອະພິສິດ ພູນປະເສີດ, ປັດຈຸບັນດຳລົງຕຳແໜ່ງເປັນປະທານສະພານັກສຶກສາຊຸດທີ 9. ສະບາຍດີ, ຂ້າພະເຈົ້າຊື່ນາງ ພອນສຸດາ ບຸນມະນິດ, ຮອງປະທານສະພານັກສຶກສາຜູ້ທີ 1. ສະບາຍດີ, ຂ້າພະເຈົ້າມີຊື່ວ່ານາງ ສຸພານີ ແກ້ວສຸວັນ, ຕອນນີ້ຮັບໜ້າທີ່ເປັນຮອງປະທານສະພານັກສຶກສາຜູ້ທີ 2. ສະບາຍດີ, ຂ້າພະເຈົ້ານາງ ເສຍຂະສອນ ພົມມະລັງສີ, ເປັນຄະນະສະພາ ແລະ ເປັນຫົວໜ້າພະແນກບໍລິຫານ. ສະບາຍດີ, ຂ້າພະເຈົ້າຊື່ວ່ານາງ ພອນມາລີ ພົມມະຈັນ, ປັດຈຸບັນແມ່ນເປັນຄະນະສະພານັກສຶກສາ, ເປັນເລຂານຸການ ແລະ ເປັນຫົວໜ້າພະແນກບັນຊີ ແລະ ສາງ. ສະບາຍດີ, ຂ້າພະເຈົ້ານາງ ຈັນມະນີເພັດ ໝື່ນໄຊຍະພົມ, ເປັນຄະນະສະພາ ແລະ ເປັນຫົວໜ້າພະແນກຝ່າຍຈັດຕັ້ງ. ສະບາຍດີ, ຂ້າພະເຈົ້ານາງ ສອນກັນຍາ ພະນານຸວົງ, ສະພານັກສຶກສາຊຸດທີ 9, ຫົວໜ້າພະແນກຄຸ້ມຄອງສື່. ສະບາຍດີ, ຂ້າພະເຈົ້າຊື່ວ່ານາງ ສຸວັນນາ ເສນດາລາ, ປັດຈຸບັນເປັນຄະນະສະພາ ແລະ ເປັນຫົວໜ້າພະແນກກິດຈະກຳ. ສະບາຍດີ, ຂ້າພະເຈົ້າທ້າວ ສຸລິຍະເດດ ມາບຸນຊູ, ດຳລົງຕຳແໜ່ງເປັນຜູ້ວ່າການພະແນກສະຖານທີ່. ຄັ້ງແລກທີ່ໄດ້ຖືກແຕ່ງຕັ້ງມາເປັນປະທານສະພານັກສຶກສາເນາະ ກໍຮູ້ສຶກຕື່ນເຕັ້ນເນາະ ແລ້ວກະຮູ້ສຶກເປັນກຽດຫຼາຍເນາະ ທີ່ໄດ້ຮັບການໄວ້ວາງໃຈຈາກທາງອຳນວຍການ, ຄູອາຈານ ແລະ ສະພານັກສຶກສາຊຸດກ່ອນເນາະ ໃນການດຳລົງຕຳແໜ່ງທີ່ມີຄວາມສຳຄັນຂະໜາດນີ້ເນາະ. ເຖິງແມ່ນວ່າຕອນນັ້ນເນາະ ຕົວນ້ອງຍັງຂາດປະສົບການຫຼາຍໆຢ່າງເນາະ ແຕ່ກໍໝັ່ນຝຶກຝົນຮຽນຮູ້ ແລະ ຮັບຟັງຄຳແນະນຳຈາກລຸ້ນເອື້ອຍອ້າຍສະພາຊຸດກ່ອນສະເໝີມາ. ທຳອິດເລີຍກໍຮູ້ສຶກຕື່ນເຕັ້ນ ແລ້ວກໍຕົກໃຈຫຼາຍ ເພາະວ່າມັນຄ່ອນຂ້າງທີ່ຈະເປັນຕຳແໜ່ງທີ່ຕ້ອງໃຊ້ພາວະຄວາມເປັນຜູ້ນຳສູງ ກໍເລີຍວ່າກົດດັນ ມີຄວາມກົດດັນ ແຕ່ໃນຄວາມກົດດັນນັ້ນກໍຮູ້ສຶກເປັນກຽດທີ່ໄດ້ຮັບຕຳແໜ່ງນີ້ເຊັ່ນກັນ. ຂອບໃຈ. ຮູ້ສຶກຕົກໃຈ ອີກທັງຮູ້ສຶກກົດດັນ ເພາະວ່າການທີ່ໄດ້ຂຶ້ນມາເປັນຄະນະສະພາ ແມ່ນເຮົາຈະຕ້ອງມີພາວະຄວາມເປັນຜູ້ນຳ ຊຶ່ງຈະສາມາດນຳທີມໄດ້ ແລ້ວກະສິ່ງທີ່ສຳຄັນທີ່ສຸດແມ່ນເຮົາຈະຕ້ອງມີຄວາມຮັບຜິດຊອບສູງ. ຮູ້ສຶກດີໃຈຫຼາຍ ແລ້ວບວກພ້ອມກັບດ້ວຍຄວາມມີຄວາມກົດດັນໄປໃນໂຕ ເພາະວ່າເມື່ອໄດ້ຖືກມອບໝາຍໃຫ້ເປັນຫົວໜ້າພະແນກ ຫຼືວ່າເປັນຄະນະສະພາໃນຄັ້ງນີ້ ເຮົາກໍຕ້ອງໄດ້ເຮັດໃຫ້ມັນເຕັມທີ່ ແລ້ວກໍຕ້ອງແບບວ່າປະຕິບັດໃຫ້ຄົນອື່ນເຫັນວ່າເຮົາເຮັດໄດ້ ເຮົາຈຶ່ງສາມາດສອນ ແລ້ວກໍເອົາບົດຮຽນທີ່ເຮົາໄດ້ຮຽນມາຈາກລຸ້ນເອື້ອຍລຸ້ນອ້າຍທີ່ເພິ່ນຖ່າຍທອດມາໃຫ້ເຮົາໄປສອນໃຫ້ຄົນອື່ນໄດ້. ກະຮູ້ສຶກຕົກໃຈ ແລະ ກະດີໃຈທີ່ທຸກຄົນ ແລະ ຄູອາຈານເຫັນຄວາມພະຍາຍາມ, ຄວາມຕັ້ງໃຈຂອງເຮົາ, ຮູ້ສຶກພູມໃຈໃນຕົວເອງ. ຄວາມຮູ້ສຶກຄັ້ງແລກທີ່ໄດ້ຮັບຕຳແໜ່ງ ຮູ້ສຶກຕົກໃຈ ບໍ່ຫຼາຍກະຫຼາຍໆ ເພາະວ່າບໍ່ຄິດວ່າຕົວເອງຈະໄດ້ເຂົ້າເປັນສະພາ ແຕ່ກະດີໃຈທີ່ວ່າອາຈານ ແລະ ກະຄະນະສະພາຊຸດກ່ອນ ໄດ້ໄວ້ວາງໃຈໃຫ້ເຮົາເຮັດວຽກໜ້າທີ່ໂຕນີ້. ຄັ້ງແລກທີ່ໄດ້ຮັບຕຳແໜ່ງກະຮູ້ສຶກດີໃຈ ບໍ່ຄິດວ່າຕົວເອງຫັ້ນຊິໄດ້ຕຳແໜ່ງນີ້ ກະຂອບໃຈຄະນະສະພາທີ່ເຫັນສັກກະຍະພາບຂອງນ້ອງ ແລະ ໃຫ້ນ້ອງໄດ້ຮັບຕຳແໜ່ງນີ້. ຮູ້ສຶກມີຄວາມຕື່ນເຕັ້ນຫຼາຍ ເພາະວ່າບໍ່ຄິດວ່າຈະໄດ້ ແລະ ເມື່ອໄດ້ຮັບມອບໝາຍມາແລ້ວ ຄິດວ່າຕົວເອງຕ້ອງເຮັດໃຫ້ໄດ້. ຄວາມຮູ້ສຶກຄັ້ງແລກທີ່ໄດ້ຮັບຕຳແໜ່ງກໍຄືຮູ້ສຶກດີໃຈຫຼາຍ ແລະ ຮູ້ສຶກຕົກໃຈໜ້ອຍໜຶ່ງ ແລະ ຄິດວ່າຕົວເອງໜ້າຈະເຮັດໜ້າທີ່ອອກມາໄດ້ດີ. ອາສາຊູຊູກະແມ່ນກຸ່ມນັກສຶກສາກຸ່ມໜຶ່ງທີ່ມາຈາກແຕ່ລະສາຂາພາກວິຊາຮຽນທີ່ແຕກຕ່າງກັນອອກໄປ, ແຕ່ມີອັນໜຶ່ງທີ່ເໝືອນກັນກໍຄື ຈິດໃຈຄວາມເປັນອາສາ, ເຊິ່ງພວກເຂົາກໍເຮັດວຽກໃຫ້ກັບສະຖາບັນໂດຍບໍ່ຫວັງຜົນຕອບແທນ. ເນື່ອງຈາກອາສາຊູຊູກະຂອງພວກເຮົາເນາະ ເປັນກຸ່ມຄົນທີ່ວ່າຄອຍດຳເນີນວຽກງານກິດຈະກຳພາຍໃນສະຖາບັນຊູຊູກະເນາະ, ເຊິ່ງກິດຈະກຳທີ່ເຄີຍຈັດມາກໍມີຫຼາກຫຼາຍກິດຈະກຳເນາະ, ແຕ່ວ່າສ່ວນຕົວນ້ອງເອງເນາະ ກິດຈະກຳທີ່ວ່າປະທັບໃຈທີ່ສຸດແມ່ນຈະເປັນງານກະຊັບມິດຂອງແຕ່ລະສາຂາເນາະ, ບໍ່ວ່າຈະເປັນຂອງພາກໄອທີ ແລະ ສາມສາຂາທີ່ຜ່ານມາເນາະ, ເນື່ອງຈາກວ່າເປັນກິດຈະກຳແລກທີ່ວ່າເປັນກິດຈະກຳໃຫຍ່ທີ່ໄດ້ໃຫ້ຄວາມຮ່ວມມືຈາກຫຼາຍພາກສ່ວນເນາະ, ບໍ່ວ່າຈະເປັນພາກວິຊາກໍດີ, ທາງນັກສຶກສາກໍດີ, ລວມໄປເຖິງອາສາຊູຊູກະ. ສ່ວນໂຕຄິດວ່າເປັນກິດຈະກຳກະຊັບມິດ ເພາະວ່າປີນີ້ເປັນປີແລກທີ່ສາມສາຂາໄດ້ມາຮ່ວມກະຊັບມິດນຳກັນ ກໍຄືສາຂານິເທດສາດ, ສາຂາບໍລິຫານທຸລະກິດ ແລະ ສາຂາການເງິນການທະນາຄານ ແລະ ເປັນກິດຈະກຳທີ່ຄ່ອນຂ້າງທີ່ຈະໃໝ່ສຳລັບສົກຮຽນນີ້. ກໍເລີຍຮູ້ສຶກຕື່ນເຕັ້ນ ແລະ ຜົນຕອບຮັບມັນກໍອອກມາຄ່ອນຂ້າງທີ່ຈະດີ. ສ່ວນໂຕກິດຈະກຳທີ່ເຄີຍຈັດມາທີ່ມັກທີ່ສຸດ ຈະເປັນກິດຈະກຳກະຊັບມິດ ເພາະວ່າເປັນກິດຈະກຳທີ່ຫຼາຍພາກສ່ວນໃຫ້ຄວາມຮ່ວມມືເປັນຢ່າງດີ, ບໍ່ວ່າຈະເປັນພາກສ່ວນຂອງນັກສຶກສາ, ທັງອາຈານ, ທຸກຄົນເຂົ້າຮ່ວມເປັນສ່ວນຫຼາຍ. ກິດຈະກຳທີ່ປະທັບໃຈທີ່ສຸດກໍຈະເປັນ We Camping ຮູ້ສຶກວ່າມັນເຮັດໃຫ້ທຸກຄົນໄດ້ຮູ້ຈັກກັນຫຼາຍຂຶ້ນ ແລະ ກໍສະໜິດກັນໄວຂຶ້ນ. ເປັນກິດຈະກຳທີ່ເຮັດໃຫ້ຄົນເຮົາໄດ້ໂຊຄວາມສາມາດ ແລະ ສັກກະຍະພາບຂອງຄົນໄດ້ຫຼາຍ. ກິດຈະກຳທີ່ປະທັບໃຈທີ່ສຸດກໍຄືຈະເປັນງານຕະຫຼາດນັດ ເພາະວ່າເປັນງານທີ່ຄ່ອນຂ້າງໃໝ່ສຳລັບນ້ອງ, ທຸກຢ່າງໄດ້ເລີ່ມຈາກສູນມາເລີຍ. ອຸປະສັກໃນການຈັດກິດຈະກຳຫຼັກໆ ກໍຈະມີອາສາສຸສະກະບາງຈຳນວນທີ່ຂາດການຕິດຕໍ່ສື່ສານ ແລ້ວກໍບາງຈຳນວນປ່ອຍປະລະເລີຍໜ້າວຽກຂອງຕົນເອງ, ເຮັດໃຫ້ກິດຈະກຳທີ່ຈະຈັດຂຶ້ນເກີດຄວາມລ່າຊ້າ. ເຖິງແມ່ນວ່າເຮົາຈະກຽມຄວາມພ້ອມມາດີ, ມັນກໍຈະປາສະຈາກບໍ່ໄດ້ທີ່ຈະມີອຸປະສັກ, ບໍ່ວ່າຈະເປັນດ້ານບຸກຄະລາກອນ, ສະຖານທີ່, ສະພາບອາກາດ. ຖ້າສົມມຸດມີຝົນຕົກບໍ່ຫຍັງ, ເຮົາກໍຈະລົງຕົວຈິງບໍ່ໄດ້, ຫຍຸ້ງຍາກໜ້ອຍໜຶ່ງ. ອຸປະສັກໃນການຈັດກິດຈະກຳຫຼັກໆກໍຈະເປັນການເບິ່ງເລື່ອງງົບປະມານ, ເປັນການເກັບກຳເງິນອີ່ຫຍັງປະມານນີ້. ໂດຍສ່ວນໂຕກໍຕ້ອງຈັດລຳດັບຄວາມສຳຄັນ. ເວລາຮຽນກໍຄືຮຽນ, ເວລາເຮັດກິດຈະກຳກໍຄືເຮັດກິດຈະກຳ. ສ່ວນຫຼາຍກໍຈະຍາດເວລາວ່າງຂອງສ່ວນໂຕມາເຮັດກິດຈະກຳ. ສຳລັບໜ້າວຽກຕົວຈິງກໍຄື ບາງອັນເຮົາກໍຮູ້ແດ່ ບໍ່ຮູ້ແດ່, ທີ່ຈິງກໍບໍ່ຮູ້ຫຍັງເລີຍ, ເຮົາກໍໄດ້ຊອກຮຽນຮູ້ມັນ, ມັນກໍເລີຍຮູ້ສຶກທ້າທາຍດີ. ຄວາມຮູ້ສຶກຫຼັງຈາກປະຕິບັດ ເຫັນວ່າມັນມີຂໍ້ຫຍຸ້ງຍາກຫຼາຍໃນການເກັບກຳຂໍ້ມູນ ອັນທີ່ຈະມາບັນທຶກບັນຊີຫຍັງຕ່າງໆ ເພາະວ່າມັນມີຄວາມສັບສົນຢູ່ ເພາະວ່າມີຫຼາຍຫ້ອງ. ທ້າຍນີ້ເນາະ ກໍຢາກຝາກເຖິງນ້ອງໆຄະນະສະພານັກສຶກສາຊຸດທີ 10 ເນາະ ໃຫ້ມີຄວາມອົດທົນຕໍ່ຄວາມກົດດັນຕ່າງໆ ທີ່ຈະເກີດຂຶ້ນໃນຂະນະປະຕິບັດວຽກງານ. ພ້ອມດຽວກັນນັ້ນ ກໍຢາກໃຫ້ທຸກຄົນຈັດສັນເວລາທັງການຮຽນ ແລະ ວຽກອາສາສຸສະກະໃຫ້ດີ, ຢ່າປ່ອຍປະລະເລີຍຢ່າງໃດຢ່າງໜຶ່ງ. ສຳລັບສະພາຊຸດຕໍ່ໄປ ຢາກໃຫ້ມີການໂອ້ລົມກັນຫຼາຍໆ ແລ້ວກໍໃຫ້ມີຄວາມໄວ້ໃຈກັນໃນການປຶກສາວຽກງານຕ່າງໆ ແລ້ວກໍໜັກແໜ້ນກັບໜ້າວຽກຂອງຕົວເອງ. ຖ້າສົມມຸດວ່າອັນໃດຂອງຕົວເອງແລ້ວ ແລ້ວສາມາດຊ່ວຍຜູ້ອື່ນໄດ້ ກໍຊ່ວຍໃນແບບທີ່ພໍປະມານ. ຢາກຝາກເຖິງສະພາຊຸດຕໍ່ໄປກໍຄື ຢາກໃຫ້ພາກັນກ້າສະແດງອອກ, ກ້າສະແດງຄວາມຄິດເຫັນຕໍ່ກັນ, ບໍ່ວ່າຈະເປັນເລື່ອງເລັກ ຫຼື ເລື່ອງນ້ອຍ ຫຼື ເລື່ອງໃຫຍ່. ເພາະວ່າຖ້າບໍ່ໂອ້ລົມກັນກໍຈະບໍ່ສາມັກຄີກັນ, ເພາະວ່າສ່ວນຫຼາຍວຽກທີ່ເຮັດຈະເປັນເຮັດວຽກເປັນທີມ, ບໍ່ໄດ້ເຮັດວຽກເປັນບຸກຄົນ. ກະຢາກຝາກໃຫ້ທຸກຄົນມີຄວາມເອົາໃຈໃສ່ຕໍ່ໜ້າທີ່ຂອງຕົນເອງ, ຂໍໃຫ້ທຸກຄົນໜັກແໜ້ນຕໍ່ໜ້າທີ່ຂອງຕົນເອງ, ເຮັດໃຫ້ມັນດີທີ່ສຸດ. ສິ່ງທີ່ໄດ້ຮັບຈາກການເຂົ້າມາເປັນອາສາກໍຄື ໄດ້ຮູ້ຈັກກັບລຸ້ນອ້າຍ ແລະ ລຸ້ນນ້ອງ ແລະ ໝູ່ລຸ້ນດຽວກັນ ແລະ ຍັງໄດ້ມີຄວາມທຳຄວາມຮູ້ຈັກກັບອາຈານໃນໂຮງຮຽນ, ເຊິ່ງມັນຈະສະດວກ ແລະ ງ່າຍຕໍ່ການຕິດຕໍ່ສື່ສານທັງພາຍໃນຂອງໂຮງຮຽນ.